ໄປຕະຫຼາດມື້ນີ້ເຫັນມັນມ່ວງ ເລີຍຄຶດຈະກິນນ້ຳຫວານມັນມ່ວງ ເລີຍຊື້ມາເຮັດກິນເອົາ. ກ່ອນອື່ນເບີດກໍປອກເປືອກມັນນີ້ສາກ່ອນ. ປອກແລ້ວກະຊິເອົາມາລ້າງນ້ຳຈັກສອງສາມນ້ຳໃຫ້ມັນສະອາດ. ແລ້ວລະກະເອົາມາຕັດ ບາດນີ້ຕັດເປັນຕອນພໍດີຄຳເຮົານີ້ລະເນາະ. ໂອ້ ລືມບອກໄປເດີວ່າ ເຮັດນ້ຳຫວານນີ້ຕ້ອງໃສ່ສັງຄູ ລະລືມຖ່າຍໃຫ້ເບິ່ງວ່າຕອນເອົາສັງຄູເອົາໄປລ້າງນ້ຳຫັ້ນນະ. ເຮົາຕ້ອງເອົາສັງຄູຫັ້ນໄປລ້າງນ້ຳໃຫ້ມັນສະອາດ ລະກະແຊ່ນ້ຳໄວ້ໜ້ອຍໜຶ່ງໃຫ້ມັນອ່ອນ ມັນຈັ່ງຕົ້ມງ່າຍ. ຕັດມັນແລ້ວ ລະກະຊິເອົາມາຕົ້ມ ບາດນີ້ນະ. ຕົ້ມກະຕົ້ມໜ້ອຍໜຶ່ງ ບໍ່ຕົ້ມດົນດອກ ມັນຊິເປື່ອຍ. ຕົ້ມພໍນ້ຳມັນຮ້ອນນີ້ລະ ມັນນັ້ນໜ້ອຍໜຶ່ງນີ້ ລະກະເອົາອອກມາລ້າງນ້ຳ ບາດນີ້ນະ ລ້າງນ້ຳເຢັນເດີ. ລະກະເອົາມາໃສ່ໝໍ້ຄືນ ລະກະໃສ່ສັງຄູນີ້ ເມັດສັງຄູນີ້ ລະກະໃສ່ເກືອໜ້ອຍໜຶ່ງ ໃສ່ນ້ຳຕານຖ້ວຍໜ້ອຍໜຶ່ງ ລະກະຊິໃສ່ນ້ຳກະທິໝາກພ້າວ. ເອົາ ບາດນີ້ເອົາມາຕົ້ມ ເປີດໄຟໃສ່ຕົ້ມ ຕົ້ມຟົດໜ້ອຍໜຶ່ງ. ເອົາ ສີຂຸ້ນໆເນາະ ເອົາ ຕື່ມນ້ຳອີກສາກ່ອນຈັກໜ້ອຍ. ນີ້ ຕົ້ມໄປໄດ້ລະ ບາດນີ້ສຸກລະ ສັງຄູກະສຸກລຽບຮ້ອຍລະ ຕັກໃສ່ຖ້ວຍບາດນີ້ນະ ເອົາມາເສີບບາດນີ້ນະ. ແຊບ ແຊບຢູ່ເດີ.